ກອງປະຊຸມໃຫຍ່ທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ. ກອງສິລະປາກອນກອງທັບປະຊາຊົນລາວ ເອົາໃຈໃສ່ຝຶກຊ້ອມການສະແດງສິລະປະແບບພິເສດລາວ-ຫວຽດນາມ. ຕັ້ງໜ້າຜັນຂະຫຍາຍ ແລະ ຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກໃຫ້ປາກົດຜົນເປັນຈິງ. ສະບາຍດີທ່ານຜູ້ຊົມທີ່ເຄົາລົບ, ຕ້ອນຮັບບັນດາທ່ານເຂົ້າສູ່ຂ່າວພາກທ່ຽງ ອອກອາກາດທາງໂທລະພາບກອງທັບ. ມື້ນີ້ພົບກັບເຮົາ ຮ້ອຍໂທ ບຸບຜາວັນ ອິນທະວົງ ຮັບໜ້າທີ່ນຳສະເໜີຂ່າວ. ເຊິ່ງພົບກັນໃນເຊົ້າຂອງມື້ນີ້ກໍກົງກັບວັນສຸກ ວັນທີ 9 ມັງກອນ 2026. ທ່ານຜູ້ຊົມ, ການຜັນຂະຫຍາຍມະຕິກອງປະຊຸມໃຫຍ່ຂອງພັກ ກໍຄືພື້ນຖານການສ້າງຍຸດທະສາດແນວຫຼັງ ກໍຄືອົງການປົກຄອງທ້ອງຖິ່ນ, ປັບປຸງວຽກງານກໍ່ສ້າງຮາກຖານການເມືອງໃຫ້ມີຄວາມແໜ້ນໜາຖາວອນ ແລະ ສາມາດນຳໃຊ້ໄດ້ຢ່າງມີປະສິດທິຜົນ. ພົບກັນມື້ນີ້ ທາງພາກຂ່າວກໍໄດ້ນຳເອົາຂ່າວມາໃຫ້ບັນດາທ່ານໄດ້ຮັບຊົມ. ພິທີປິດກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ. ກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ໄດ້ປິດລົງດ້ວຍໝາກຜົນສຳເລັດຢ່າງສະຫງ່າງາມ ໃນວັນທີ 8 ມັງກອນ 2026 ຢູ່ທີ່ຫໍປະຊຸມແຫ່ງຊາດ, ໂດຍການເປັນປະທານຂອງສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ ຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວ, ປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ, ມີຜູ້ແທນສົມບູນທັງໝົດ 835 ສະຫາຍ, ຍິງ 123 ສະຫາຍ, ເຊິ່ງເປັນຕົວແທນໃຫ້ແກ່ສະມາຊິກພັກທັງໝົດໃນທົ່ວປະເທດ 421,865 ສະຫາຍ, ພ້ອມແຂກຖືກເຊີນເຂົ້າຮ່ວມ 391 ສະຫາຍ. ກອງປະຊຸມໃຫຍ່ໄດ້ພິຈາລະນາ ແລະ ຮັບຮອງເອົາໂຄງການການເມືອງຂອງພັກສະບັບທີ 3 ກ່ຽວກັບບູລະນະລະບອບປະຊາທິປະໄຕປະຊາຊົນ ກ້າວຂຶ້ນສູ່ສັງຄົມນິຍົມ, ເຊິ່ງເປັນເອກະສານສຳຄັນ, ແມ່ນທິດສະດີປະຕິວັດຂອງພັກ, ເປັນທ່ວນໄຟເຍືອງທາງໃຫ້ແກ່ພັກ ແລະ ທົ່ວປວງຊົນໃນພາລະກິດປົກປັກຮັກສາ ແລະ ພັດທະນາປະເທດຊາດ. ໂຄງການການເມືອງເປັນຂີດໝາຍສຳຄັນປະຫວັດສາດ, ສ່ອງແສງໃຫ້ເຫັນຢ່າງມີຊີວິດຊີວາເຖິງການເຕີບໃຫຍ່ຂະຫຍາຍຕົວຂອງພັກປະຊາຊົນປະຕິວັດລາວຕະຫຼອດໄລຍະ 70 ປີ ແຫ່ງການນຳພາພາລະກິດຕໍ່ສູ້ກູ້ຊາດ. ກອງປະຊຸມໃຫຍ່ໄດ້ພິຈາລະນາ ແລະ ເປັນເອກະພາບສູງຮັບຮອງເອົາບົດລາຍງານການເມືອງທີ່ໄດ້ຕີລາຄາຢ່າງເລິກເຊິ່ງ, ກົງໄປກົງມາຕໍ່ໝາກຜົນແຫ່ງການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 11 ໃນ 5 ປີຜ່ານມາ, ພາຍໃຕ້ການນຳພາຊີ້ນຳຂອງຄະນະບໍລິຫານງານສູນກາງພັກ, ສາມາດຜ່ານຜ່າຄວາມຫຍຸ້ງຍາກ ແລະ ແກ້ໄຂບັນຫາທີ່ເກີດຂຶ້ນໄດ້ໂດຍພື້ນຖານ, ເສດຖະກິດສັງຄົມຍັງຮັກສາທ່ວງທ່າເຕີບໂຕຕໍ່ເນື່ອງ, ເສດຖະກິດມະຫາພາກມີສະຖຽນລະພາບ, ສາມາດຄວບຄຸມໄດ້ໄພເງິນເຟີ້, ຄວາມດຸ່ນດ່ຽງທາງດ້ານເສດຖະກິດຟື້ນຕົວ ແລະ ມີພື້ນຖານດີຂຶ້ນ. ບັນຫາເຄັ່ງຮ້ອນທາງດ້ານເສດຖະກິດການເງິນໄດ້ຮັບການແກ້ໄຂ ແລະ ຜ່ອນຄາຍລົງເທື່ອລະກ້າວ. ກອງປະຊຸມໃຫຍ່ໄດ້ສະແດງຄວາມຍ້ອງຍໍຊົມເຊີຍລັດຖະບານທີ່ຕັ້ງໜ້າປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 9 2021 ຫາ 2025 ຍາດໄດ້ຮັບຜົນສຳເລັດເປັນຢ່າງດີ. ພ້ອມນັ້ນກໍໄດ້ສະແດງຄວາມເຫັນດີເຫັນພ້ອມ ແລະ ສະໜັບສະໜູນແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 10 2026 ຫາ 2030 ໂດຍສະເພາະຫົກເປົ້າໝາຍໃຫຍ່ຄື 1. ສ້າງເສດຖະກິດເອກະລາດເປັນເຈົ້າຕົນເອງ ດ້ວຍການນຳໃຊ້ທ່າແຮງເພື່ອເຮັດໃຫ້ເສດຖະກິດມີສະຖຽນລະພາບ ແລະ ຂະຫຍາຍຕົວຢ່າງຕໍ່ເນື່ອງ, ມີຄຸນນະພາບ, ໝັ້ນທ່ຽງ ແລະ ຍືນຍົງ, ແນໃສ່ຍູ້ແຮງການເຕີບໂຕເສດຖະກິດແຫ່ງຊາດໃຫ້ບັນລຸ 6% ສ່ວນຮ້ອຍຕໍ່ປີຂຶ້ນໄປ. 2. ພັດທະນາຊັບພະຍາກອນມະນຸດໃຫ້ມີຄຸນນະພາບສູງຂຶ້ນ ແລະ ສາມາດຮູ້ນຳໃຊ້ເຕັກໂນໂລຊີທີ່ທັນສະໄໝ. 3. ປັບປຸງຊີວິດການເປັນຢູ່ຂອງປະຊາຊົນໃຫ້ດີຂຶ້ນ, ຕົວເມືອງ ແລະ ຊົນນະບົດໄດ້ຮັບການພັດທະນາຢ່າງສົມຄູ່ ແລະ ແກ້ໄຂຄວາມທຸກຍາກຂອງປະຊາຊົນໃຫ້ຫຼຸດລົງເທື່ອລະກ້າວ. 4. ປົກປັກຮັກສາຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມໃຫ້ມີຄວາມຍືນຍົງ ແລະ ສາມາດກຽມພ້ອມຮັບມືກັບການປ່ຽນແປງດິນຟ້າອາກາດ ແລະ ໄພພິບັດຕ່າງໆ. 5. ການເຊື່ອມໂຍງເຊື່ອມຈອດພາກພື້ນ ແລະ ສາກົນຢ່າງກວ້າງຂວາງ ແລະ ມີປະສິດທິຜົນ. 6. ພັດທະນາການຄຸ້ມຄອງບໍລິຫານລັດໃຫ້ມີປະສິດທິພາບ, ການເມືອງມີສະຖຽນລະພາບ, ສັງຄົມມີຄວາມສະຫງົບ, ເປັນລະບຽບຮຽບຮ້ອຍ, ຍຸຕິທຳ ແລະ ສີວິໄລ. ກອງປະຊຸມໃຫຍ່ໄດ້ຮັບຮອງເອົາກົດລະບຽບພັກປະຊາຊົນປະຕິວັດລາວສະບັບປັບປຸງ ເພື່ອໃຫ້ສອດຄ່ອງຮັບຮອງການຈັດຕັ້ງປະຕິບັດແນວທາງການເມືອງ, ຮັບປະກັນຄວາມສາມັກຄີເປັນເອກະພາບໃນທົ່ວພັກ, ຍູ້ແຮງວຽກງານກໍ່ສ້າງພັກ, ເຮັດໃຫ້ພັກເຮົາມີຄວາມປອດໃສ, ເຂັ້ມແຂງ, ໜັກແໜ້ນ, ຍົກສູງຄວາມສາມາດນຳພາ ແລະ ບົດບາດທີ່ເຂັ້ມແຂງ, ປົກປັກຮັກສາໝາກຜົນຂອງການປະຕິວັດໄວ້ໃຫ້ໝັ້ນຄົງ, ພັດທະນາຂຶ້ນສູ່ຄຸນນະພາບໃໝ່. ກອງປະຊຸມໃຫຍ່ໄດ້ພິຈາລະນາ ແລະ ຮັບຮອງເອົາບົດສຳຫຼວດການນຳພາລວມຂອງຄະນະບໍລິຫານງານສູນກາງພັກສະໄໝທີ 11 ເຊິ່ງໄດ້ຕີລາຄາສູງຕໍ່ຄວາມບາກບັ່ນພະຍາຍາມ ແລະ ຄວາມເປັນເຈົ້າການປະດິດສ້າງໃນການເສີມຂະຫຍາຍມູນເຊື້ອ ແລະ ບົດຮຽນຂອງພັກ ໃນການເພີ່ມທະວີຄວາມສາມັກຄີ ເປັນເອກະພາບສູງພາຍໃນພັກ, ເຊີດຊູຄວາມຮັບຜິດຊອບຕໍ່ປະເທດຊາດ ແລະ ປະຊາຊົນ, ຕັດສິນໃຈສູ້ຊົນຜ່ານຜ່າຄວາມຫຍຸ້ງຍາກທີ່ປະເຊີນຢູ່ຢ່າງເດັດດ່ຽວ, ສາມາດນຳພາຊີ້ນຳບົນຈິດໃຈສ້າງການຫັນປ່ຽນແຂງແຮງ, ເລິກເຊິ່ງ ແລະ ຮອບດ້ານ ທີ່ກອງປະຊຸມໃຫຍ່ຄັ້ງທີ 11 ວາງອອກໄດ້ເປັນຢ່າງດີ. ກອງປະຊຸມໃຫຍ່ໄດ້ເລືອກຕັ້ງຄະນະບໍລິຫານງານສູນກາງພັກສະໄໝທີ 12 ເຊິ່ງປະກອບດ້ວຍກຳມະການສົມບູນຈຳນວນ 73 ສະຫາຍ ແລະ ກຳມະການສຳຮອງຈຳນວນ 15 ສະຫາຍ ເພື່ອເປັນແກ່ນສານແຫ່ງຄວາມສາມັກຄີ ແລະ ສະຕິປັນຍາຂອງພັກເຮົານຳພາທົ່ວພັກ, ທົ່ວລັດ, ທົ່ວກຳລັງປະກອບອາວຸດ ແລະ ປວງຊົນລາວທັງຊາດ, ຜັນຂະຫຍາຍ ແລະ ຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 12 ຂອງພັກໃຫ້ມີຜົນສຳເລັດຕົວຈິງ. ກອງສິລະປາກອນກອງທັບປະຊາຊົນລາວ ເອົາໃຈໃສ່ຝຶກຊ້ອມການສະແດງສິລະປະແບບພິເສດລາວ-ຫວຽດນາມ. ເພື່ອຄຳນັບຊົມເຊີຍຜົນສຳເລັດກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ຢູ່ສະໜາມກິລາແຫ່ງຊາດຫຼັກ 16 ໃນວັນທີ 9 ມັງກອນ 2026 ນີ້ ຈະໄດ້ຈັດການສະແດງສິລະປະພິເສດລາວ-ຫວຽດນາມຂຶ້ນ ເພື່ອເຮັດໃຫ້ບັນຍາກາດມີຄວາມເບີກບານມ່ວນຊື່ນ ແລະ ເປັນຂະບວນການຟົດຟື້ນ. ການສະແດງຄັ້ງນີ້ມີນັກສະແດງຈາກກະຊວງວັດທະນະທຳ ແລະ ການທ່ອງທ່ຽວ, ກະຊວງປ້ອງກັນປະເທດ, ກະຊວງປ້ອງກັນຄວາມສະຫງົບ, ກະຊວງສຶກສາທິການ ແລະ ກິລາ, ພາກສ່ວນນັກສະແດງຫວຽດນາມຈາກກະຊວງວັດທະນະທຳ, ກິລາ ແລະ ທ່ອງທ່ຽວ, ມີນັກສະແດງທັງໝົດ 1000 ກວ່າຄົນ. ທຸກພາກສ່ວນໄດ້ຕັ້ງໜ້າສຸມໃສ່ການຝຶກຊ້ອມການສະແດງສິລະປະ. ໃນນັ້ນ, ກອງສິລະປາກອນກອງທັບປະຊາຊົນລາວ ກໍໄດ້ເອົາໃຈໃສ່ຝຶກຊ້ອມຮ່ວມກັບບັນດານັກສະແດງຈາກພາກສ່ວນຕ່າງໆຢ່າງຕັ້ງໜ້າ. ເຈົ້າ, ຂ້າພະເຈົ້າ ພັນເອກ ຈັນທີ ບຸດດາແກ້ວ ຫົວໜ້າການເມືອງກອງສິລະປາກອນກອງທັບ ໂດຍໄດ້ຮັບອະນຸຍາດໃຫ້ເປັນອະນຸກຳມະການສ້າງລາຍການ ເພື່ອສະແດງຄຳນັບຊົມເຊີຍກອງປະຊຸມໃຫຍ່ຄັ້ງທີ 12 ຂອງພັກ ເພື່ອເຮັດໃຫ້ກອງປະຊຸມດັ່ງກ່າວມີບັນຍາກາດເບີກບານມ່ວນຊື່ນ ທາງຄະນະຮັບຜິດຊອບລະຫວ່າງສອງຊາດ ລາວ-ຫວຽດນາມ ໄດ້ສ້າງລາຍການສະແດງຮັບໃຊ້ກອງປະຊຸມດັ່ງກ່າວຈຳນວນ 17 ລາຍການ. ມາເຖິງປັດຈຸບັນນີ້ ພວກເຮົາໄດ້ຝຶກຊ້ອມລາຍການດັ່ງກ່າວຈຳນວນ 17 ລາຍການນັ້ນ ປະມານ 65 ເປີເຊັນ. ຄາດກະວ່າເຖິງວັນທີ 9 ຈະໃຫ້ສຳເລັດ 100 ສ່ວນ 100 ຕາມຄວາມຮັບຜິດຊອບ. ທ່ານຜູ້ຊົມ, ໄລຍະນີ້ໄປພັກຊົມໂຄສະນາກັນກ່ອນ ແລ້ວຈຶ່ງກັບມາພົບກັນໃນໄລຍະຕໍ່ໄປຂອງທາງພາກຂ່າວ. ໂທລະພາບກອງທັບປະຊາຊົນລາວ ມຸ່ງໝັ້ນກ້າວໄກ ໃສ່ໃຈພັດທະນາວິຊາການ, ຈັນຍາບັນສື່ມວນຊົນ, ຝຶກຝົນທ່ຽງທຳ, ນຳສະເໜີຂໍ້ມູນຂ່າວສານ, ສາລະບັນເທີງ, ວ່ອງໄວທັນສະໄໝ, ບໍລິການຮັບໃຊ້ປະຊາຊົນ. ພວກເຮົາມີຄວາມພ້ອມທາງດ້ານບຸກຄະລາກອນ ແລະ ປະສົບການທີ່ເປັນມືອາຊີບ, ທັງອຸປະກອນເຕັກນິກທີ່ທັນສະໄໝ, ພ້ອມແລ້ວທີ່ຈະນຳສະເໜີຂໍ້ມູນຂ່າວສານອອກສູ່ສັງຄົມໄດ້ຮັບຊົມ. ພວກທ່ານສາມາດຕິດຕາມພວກເຮົາໄດ້ທາງສື່ອອນລາຍສີ່ຊ່ອງທາງຄື ເຟສບຸກ, ຢູທູບ, ຕິກຕັອກ ແລະ ເວັບໄຊ ຫຼື ເຂົ້າມາພົວພັນໄດ້ທີ່ສະຖານີໂທລະພາບກອງທັບປະຊາຊົນລາວ, ຕັ້ງຢູ່ບ້ານໜອງສັງທໍ, ເມືອງໄຊເສດຖາ, ນະຄອນຫຼວງວຽງຈັນ. ສົນໃຈໂຄສະນາຕິດຕໍ່ທີ່ເບີໂທການຕະຫຼາດ 020 5588 9878. ທ່ານຜູ້ຊົມ, ກັບເຂົ້າສູ່ໃນໄລຍະນີ້ ເຮົາມາຕິດຕາມກັນທີ່ຂ່າວທ້ອງຖິ່ນ. ໂຮງຮຽນກໍ່ສ້າງນາຍສິບທະຫານຮາບເລກ 2 ວຽງໄຊ ເປີດຂະບວນການແຂ່ງຂັນກິລາ. ຂະບວນການແຂ່ງຂັນກິລາໄດ້ຈັດຂຶ້ນໃນວັນທີ 7 ມັງກອນ 2026 ນີ້ ໂດຍການເປັນປະທານຂອງສະຫາຍ ພົນຈັດຕະວາ ວົງມະນີຈັນ ສາມະວົງ ຫົວໜ້າການທະຫານ, ມີພະນັກງານນັກຮົບ ຕະຫຼອດຮອດນັກກິລາເຂົ້າຮ່ວມ. ສະຫາຍ ພັນໂທ ສີອຳພອນ ແກ້ວນະຄອນ ຮອງຫົວໜ້າຫ້ອງອົບຮົມກໍ່ສ້າງ ໄດ້ຂຶ້ນຜ່ານແຜນການແຂ່ງຂັນກິລາ. ເຊິ່ງມີປະເພດກິລາບານສົ່ງຍິງຊາຍ ແລະ ກິລາເປຕັງຍິງຊາຍ, ປະກອບມີ 10 ທີມເຂົ້າຮ່ວມແຂ່ງຂັນ. ກິລາບານສົ່ງທີມຍິງ ລາງວັນຊະນະເລີດຈະໄດ້ຮັບຂັນໜຶ່ງໜ່ວຍ, ເງິນສົດ 800,000 ກີບ, ຮອງຊະນະເລີດໄດ້ຮັບເງິນສົດ 500,000 ກີບ, ທີສາມ 300,000 ກີບ. ທີມຊາຍ ລາງວັນຊະນະເລີດຈະໄດ້ຮັບຂັນໜຶ່ງໜ່ວຍ ພ້ອມເງິນສົດ 1 ລ້ານກີບ, ຮອງຊະນະເລີດ 800,000 ກີບ, ທີສາມ 500,000 ກີບ. ຊາຍນັກຮຽນ ລາງວັນຊະນະເລີດໄດ້ຮັບຂັນໜຶ່ງໜ່ວຍ ພ້ອມເງິນສົດ 1 ລ້ານກີບ, ຮອງຊະນະເລີດ 500,000 ກີບ, ທີສາມ 300,000 ກີບ. ປະເພດກິລາເປຕັງທີມຍິງ ລາງວັນຊະນະເລີດໄດ້ຮັບຂັນໜຶ່ງໜ່ວຍ ພ້ອມເງິນສົດ 800,000 ກີບ, ຮອງຊະນະເລີດ 500,000 ກີບ, ທີສາມ 300,000 ກີບ. ທີມຊາຍ ລາງວັນຊະນະເລີດຈະໄດ້ຮັບຂັນໜຶ່ງໜ່ວຍ ເງິນສົດ 1 ລ້ານກີບ, ຮອງຊະນະເລີດ 800,000 ກີບ, ທີສາມ 300,000 ກີບ. ມາຕິດຕາມທີ່ກອງພົນທີ 4 ສະຫຼຸບການເປີດຂະບວນການແຂ່ງຂັນໄລຍະສັ້ນ 2025 ແລະ ສືບຕໍ່ເປີດຂະບວນການແຂ່ງຂັນໄລຍະສັ້ນປະຈຳປີ 2026. ພິທີໄດ້ຈັດຂຶ້ນໃນວັນທີ 6 ມັງກອນ 2026 ນີ້ ໂດຍການເປັນປະທານຂອງສະຫາຍພັນເອກ ເຂັມພອນ ມູນທະດີ ຫົວໜ້າການທະຫານກອງພົນທີ 4, ມີຄະນະພັກຄະນະບັນຊາກອງພົນ, ອົງການຫ້າຫ້ອງພະແນກການ, ຄະນະພັກຄະນະບັນຊາກອງພັນໃຫຍ່ 401, 402, ກອງພັນນ້ອຍ, ກອງຮ້ອຍເອກະລາດເຂົ້າຮ່ວມ. ສະຫາຍພັນໂທ ແສງທອງ ສີທະວົງ ຮອງຫົວໜ້າຫ້ອງການເມືອງ ໄດ້ຜ່ານບົດສະຫຼຸບການເປີດຂະບວນການແຂ່ງຂັນໄລຍະສັ້ນທົ່ວກອງພົນທີ 4 ປະຈຳປີ 2025, ແຜນການຂະບວນການແຂ່ງຂັນ ວ່າດ້ວຍການເພີ່ມທະວີແຂ່ງຂັນຍ້ອງຍໍໃນໄລຍະໃໝ່ ເພື່ອເຮັດໃຫ້ການຈັດຕັ້ງຂະບວນການແຂ່ງຂັນຍ້ອງຍໍຮັກຊາດ ແລະ ພັດທະນາໃຫ້ມີບັນຍາກາດຟົດຟື້ນ ເພື່ອແນໃສ່ສ້າງຂະບວນການຮອບດ້ານ, ຄຳນັບຮັບຕ້ອນວັນປະຫວັດສາດສຳຄັນຕ່າງໆຂອງຊາດ, ຂອງພັກ, ຂອງກອງທັບ ໃຫ້ເປັນຂະບວນຟົດຟື້ນຕໍ່ເນື່ອງ, ເສີມຂະຫຍາຍທາດແທ້ມູນເຊື້ອພີລະອາດຫານຂອງກອງທັບເຮົາໃຫ້ໜັກແໜ້ນເຂັ້ມແຂງຢ່າງບໍ່ຢຸດຢັ້ງ. ຖືເອົາບັ້ນແຂ່ງຂັນນີ້ຍູ້ຂະບວນການປັບປຸງກໍ່ສ້າງກົມກອງ ແລະ ເລັງໃສ່ສ້າງກອງຈຸດສຸມເປັນຕົວແບບຂອງກົມກອງ, ຕິດພັນກັບຂະບວນການສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນ, ຂະບວນການກໍ່ສ້າງກອງປອດໃສປອດໄພປອດຄະດີ, ການກໍ່ສ້າງນັກຮົບກົມກອງວັດທະນະທຳ, ຂະບວນການສີ່ປູກສີ່ລ້ຽງ, ຂະບວນການສີ່ບຸກຂອງຊາວໜຸ່ມ, ຂະບວນການສາມດີຂອງແມ່ຍິງ, ຂະບວນການຈັດຕັ້ງປະຕິບັດເຈັດລະບອບ 18 ວຽກຂອງກອງທັບ, ເປັນການສຶກສາອົບຮົມຈິດໃຈຮັກຊາດ, ສ້າງຄວາມຈົງຮັກພັກດີຕໍ່ອຸດົມການຂອງພັກ, ຍົກສູງສະຕິລະວັງຕົວຕໍ່ກົນອຸບາຍມ້າງເພທຳລາຍຂອງອິດທິກຳລັງປໍລະປັກ, ມີສະຕິຕໍ່ການຈັດຕັ້ງປະຕິບັດລະບຽບວິໄນເຂັ້ມງວດ, ເພື່ອເຮັດໃຫ້ບັ້ນເປີດຂະບວນການແຂ່ງຂັນຮັກຊາດ ແລະ ພັດທະນາເຕັມໄປດ້ວຍຄວາມໝາຍຄວາມສຳຄັນຢ່າງເລິກເຊິ່ງ ແລະ ສ້າງໄດ້ບັນຍາກາດຟົດຟື້ນໃນກົມກອງ, ພ້ອມການຮັບເອົາເນື້ອໃນຂໍ້ແຂ່ງຂັນດັ່ງກ່າວ ນຳໄປຈັດຕັ້ງປະຕິບັດຢູ່ໃນກົມກອງຂອງຕົນໃຫ້ເກີດດອກອອກຜົນ. ຫ້ອງການເມືອງທະຫານແຂວງບໍ່ແກ້ວ ສຳເລັດການອົບຮົມຫັດແອບຍິງລູກປືນແທ້. ໃນວັນທີ 5 ມັງກອນ 2026 ນີ້, ຫ້ອງການເມືອງທະຫານແຂວງບໍ່ແກ້ວໄດ້ຈັດຕັ້ງປະຕິບັດອົບຮົມຫັດແອບຍິງລູກປືນແທ້ ຢູ່ທີ່ສະໜາມຍິງປືນຂອງຕົນ, ໂດຍການເຂົ້າຮ່ວມຂອງສະຫາຍພັນເອກ ອຸດົມໄຊ ພົມປັນຍາ ຄະນະປະຈຳພັກ, ຫົວໜ້າຫ້ອງການເມືອງກອງບັນຊາການທະຫານແຂວງບໍ່ແກ້ວ, ມີບັນດາພະແນກການ ຕະຫຼອດຮອດພະນັກງານນັກຮົບທົ່ວຫ້ອງການເມືອງເຂົ້າຮ່ວມ. ການຈັດຕັ້ງຍິງລູກປືນແທ້ໃນຄັ້ງນີ້ແມ່ນປະຕິບັດຕາມທິດນຳຂອງກົມໃຫຍ່ເສນາທິການກອງທັບ ແລະ ອີງຕາມຄຳສັ່ງຂອງຄະນະພັກຄະນະບັນຊາກອງບັນຊາການທະຫານແຂວງບໍ່ແກ້ວ ກໍຄືຫ້ອງເສນາທິການ ວ່າດ້ວຍການຈັດຕັ້ງອົບຮົມຫັດແອບການເມືອງ, ການທະຫານ, ພາລາທິການເຕັກນິກປະຈຳປີ 2025 ເພື່ອເປັນການກວດສອບເຕັກນິກທາງດ້ານຄຸນນະພາບ, ສະມັດຖະພາບຂອງອາວຸດຍຸດໂທປະກອນປະຈຳການໃນກົມກອງ ແລະ ເພື່ອຝຶກຝົນຫຼໍ່ຫຼອມທັກສະເຕັກນິກການທະຫານ, ຄວາມສາມາດຂອງນາຍ ແລະ ພົນທະຫານຫ້ອງການເມືອງໃຫ້ມີຄວາມຊຳນິຊຳນານ, ແມ່ນຍຳ, ຊັດເຈນ, ກາຍເປັນນັກຮົບປະຕິວັດ ແລະ ນັກຍິງທີ່ມີສະຕິລະວັງຕົວສູງ, ມີລະບຽບວິໄນເຂັ້ມງວດ, ມີແນວຄິດການເມືອງໜັກແໜ້ນ, ມີຄຸນສົມບັດສິນທຳປະຕິວັດ, ກຳແໜ້ນ ແລະ ຮູ້ໝູນໃຊ້ທາງທິດສະດີຫຼັກການ, ສິລະປະຍຸດຍຸດທະວິທີການທະຫານ, ຮູ້ຄຸນຄ່າສະມັດຖະພາບການປະກອບສ້າງອາວຸດຍຸດໂທປະກອນ ເພື່ອຮັບປະກັນເຄື່ອນໄຫວສູ້ຮົບ ແລະ ສູ້ຮົບມີໄຊ, ສາມາດທຳລາຍດັບສູນເປົ້າໝາຍໄດ້ຢ່າງວ່ອງໄວ, ຊັດເຈນ, ທັນເວລາ, ມີຄວາມປອດໄພໄດ້ຕາມຈຸດປະສົງຄາດໝາຍທີ່ວາງໄວ້. ທັງນີ້ກໍເພື່ອແນໃສ່ປົກປັກຮັກສາອຳນາດອະທິປະໄຕຂອງຊາດ ແລະ ຜືນແຜ່ນດິນອັນຄົບຖ້ວນໄວ້ໃຫ້ໝັ້ນຄົງ, ທັງເປັນການປະກອບສ່ວນສຳຄັນເຂົ້າໃນພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດໃຫ້ມີຄວາມຮຸ່ງເຮືອງສີວິໄລ. ມາຕໍ່ທີ່ກອງຮ້ອຍ 31 ປືນໃຫຍ່ໜ້າດິນທະຫານແຂວງບໍ່ແກ້ວ ສຳເລັດການອົບຮົມຫັດແອບຍິງລູກປືນແທ້. ເຮົາ ຮ້ອຍໂທ ພັດທະນາ ອານຸວົງ ຫ້ອງການທະຫານກອງຮ້ອຍ. ທ້າຍເດືອນທັນວາ 2025 ຜ່ານມາ, ກອງຮ້ອຍ 31 ປືນໃຫຍ່ໜ້າດິນທະຫານແຂວງບໍ່ແກ້ວ ໄດ້ຈັດຕັ້ງປະຕິບັດອົບຮົມຫັດແອບຍິງລູກປືນແທ້ຢູ່ທີ່ສະໜາມຍິງປືນຂອງຕົນ, ໂດຍມີສະຫາຍພັນໂທ ສຸບິນ ສີຫາລາດ ຫົວໜ້າຫ້ອງເສນາທິການທະຫານແຂວງບໍ່ແກ້ວ, ມີຄະນະພັກ, ຄະນະບັນຊາ, ອົງການຫົກຫ້ອງ, ກົມກອງອ້ອມຂ້າງ ຕະຫຼອດຮອດພະນັກງານນັກຮົບເຂົ້າຮ່ວມ. ການຈັດຕັ້ງຍິງລູກປືນແທ້ໃນຄັ້ງນີ້ ປະຕິບັດຕາມທິດນຳຂອງກົມໃຫຍ່ເສນາທິການກອງທັບ ແລະ ອີງຕາມຄຳສັ່ງຂອງກອງບັນຊາການທະຫານແຂວງບໍ່ແກ້ວ ກໍຄືຫ້ອງເສນາທິການ ວ່າດ້ວຍການຈັດຕັ້ງອົບຮົມຫັດແອບການເມືອງ, ການທະຫານ, ພະລາທິການເຕັກນິກ ປະຈຳປີ 2025 ເພື່ອເປັນການກວດສອບເຕັກນິກທາງດ້ານຄຸນນະພາບ, ສະມັດຖະພາບຂອງອາວຸດຍຸດໂທປະກອນ ປະຈຳການໃນກົມກອງ ແລະ ເພື່ອຝຶກຝົນຫຼໍ່ຫຼອມທັກສະເຕັກນິກການທະຫານ, ຄວາມສາມາດຂອງນາຍ ແລະ ພົນທະຫານເຫຼົ່າຮົບປືນໃຫຍ່ໜ້າດິນ ໃຫ້ມີຄວາມຊຳນິຊຳນານ, ແມ່ນຍຳ, ຊັດເຈນ, ກາຍເປັນນັກຮົບປະຕິວັດ ແລະ ນັກຍິງທີ່ມີສະຕິລະວັງຕົວສູງ, ມີລະບຽບວິໄນເຂັ້ມງວດ, ມີແນວຄິດການເມືອງໜັກແໜ້ນ, ມີຄຸນສົມບັດສິນທຳປະຕິວັດ, ກຳແໜ້ນ ແລະ ຮູ້ໝູນໃຊ້ທາງດ້ານທິດສະດີຫຼັກການ, ສິລະປະຍຸດຍຸດທະວິທີການທະຫານ, ຮູ້ຄຸນຄ່າສະມັດຖະພາບການປະກອບສ້າງຂອງອາວຸດຍຸດໂທປະກອນ ເພື່ອຮັບປະກັນເຄື່ອນໄຫວສູ້ຮົບ ແລະ ສູ້ຮົບມີໄຊ. ລາຍງານສະຫາຍພັນໂທ ສຸບິນ ສີຫາລາດ ຫົວໜ້າຫ້ອງເສນາທິການ ການອົບຮົມຫັດແອບປະຈຳປີ 2025 ສຳເລັດ, ຄົນ ແລະ ພາຫະນະປອດໄພ, ໝົດລູກປືນ 40 ລູກ ໝົດ. ທ່ານຜູ້ຊົມ, ໄລຍະນີ້ເຮົາມາຕິດຕາມກັນທີ່ຂ່າວສຳພາດສະຫາຍພັນເອກ ລຳເງິນ ໄຊຍະວົງສາ ຫົວໜ້າຫ້ອງການກອງພົນທະຫານຮາບທີ 5 ສະແດງທັດສະນະຕໍ່ວັນສ້າງຕັ້ງກອງທັບປະຊາຊົນລາວຄົບຮອບ 77 ປີ. ຮູ້ສຶກພາກພູມໃຈຢ່າງຍິ່ງຕໍ່ວັນສ້າງຕັ້ງກອງທັບປະຊາຊົນລາວຄົບຮອບ 77 ປີ, ເຊິ່ງນັບແຕ່ມື້ສ້າງຕັ້ງມາຮອດປັດຈຸບັນ, ກອງທັບປະຊາຊົນລາວໄດ້ເຕີບໃຫຍ່ຂະຫຍາຍຕົວ ທາງດ້ານປະລິມານ ແລະ ຄຸນນະພາບ, ຈາກກຳລັງປະກອບອາວຸດນ້ອຍໆເນາະ ກາຍເປັນກອງທັບທີ່ມີແບບແຜນທັນສະໄໝ ແລະ ໂດຍສະເພາະແມ່ນວ່າຄືຢູ່ກົມກອງຂອງພວກຂ້າພະເຈົ້າ ກໍມີການເຕີບໃຫຍ່ຂະຫຍາຍຕົວ, ບໍ່ວ່າທາງດ້ານພື້ນຖານໂຄງລ່າງຕ່າງໆ ກໍມີການພັດທະນາກ້າວກະໂດດຂຶ້ນດ້ວຍດີຕະຫຼອດມາ. ຊັ້ນໂອກາດອັນມີຄວາມໝາຍຄວາມສຳຄັນນີ້, ໃນນາມສ່ວນຕົວ, ຂ້າພະເຈົ້າຂໍອວຍພອນໃຫ້ການນຳພັກລັດ, ກໍຄືຄະນະນຳກະຊວງປ້ອງກັນປະເທດ, ຈົ່ງມີສຸຂະພາບເຂັ້ມແຂງ, ມີພະລານາໄມສົມບູນ, ສືບຕໍ່ຊີ້ນຳນຳພາກອງທັບປະຊາຊົນລາວໃຫ້ກ້າວຂຶ້ນຢ່າງບໍ່ຢຸດຢັ້ງເນາະ. ຂໍຂອບໃຈ. ແລະ ມາຕິດຕາມກັນທີ່ສະຫາຍພັນເອກ ສຳລີ ຈັນທະວົງ ສະແດງທັດສະນະຕໍ່ວັນສ້າງຕັ້ງກອງທັບປະຊາຊົນລາວຄົບຮອບ 77 ປີ. ວັນສ້າງຕັ້ງກອງທັບປະຊາຊົນລາວຄົບຮອບ 77 ປີ ທີ່ຈະໝູນວຽນມາບັນຈົບຄົບຮອບໃນມໍ່ໆນີ້. ສຳລັບກອງທັບປະຊາຊົນລາວເຮົາແລ້ວ ແມ່ນກົມກອງໜຶ່ງທີ່ໄດ້ຮັບການສ້າງຕັ້ງຂຶ້ນ ແລະ ຊີ້ນຳນຳພາເດັດຂາດໂດຍກົງຮອບດ້ານຈາກພັກປະຊາຊົນປະຕິວັດລາວ. ຜ່ານການປະຕິບັດໜ້າທີ່ຂອງກອງທັບຕະຫຼອດໄລຍະ 77 ປີຜ່ານມາ ກໍເຫັນວ່າສາມາດປະຕິບັດໜ້າທີ່ການເມືອງຂອງຕົນ, ໂດຍສະເພາະແມ່ນຮັບປະກັນເຮັດໃຫ້ປະເທດຊາດມີຄວາມສະຫງົບ, ຮັກສາໄດ້ລະບອບການເມືອງ, ຮັກສາໄດ້ໝາກຜົນຂອງການປະຕິວັດ. ອັນພົ້ນເດັ່ນແມ່ນວ່າ ກອງທັບເຮົາສາມາດປະຕິບັດໜ້າທີ່ເຮັດໃຫ້ປະເທດຊາດມີຄວາມສະຫງົບໜັກແໜ້ນຢ່າງທີ່ໜ້າພາກພູມໃຈທີ່ສຸດ. ສະນັ້ນ ໃນໂອກາດທີ່ວັນສ້າງຕັ້ງກອງທັບປະຊາຊົນລາວທີ່ຈະມາເຖິງໃນມໍ່ໆນີ້, ຂ້າພະເຈົ້າເຫັນວ່າວັນດັ່ງກ່າວນີ້ກໍແມ່ນວັນທີ່ມີຄວາມໝາຍຄວາມສຳຄັນ ສຳລັບກອງທັບ ກໍຄືກຳລັງປະກອບອາວຸດຂອງພວກເຮົາ. ເນື່ອງໃນໂອກາດອັນມີຄວາມໝາຍສຳຄັນນີ້ ອີກເທື່ອໜຶ່ງກໍຂໍສະແດງຄວາມຂອບໃຈຕໍ່ການນຳພັກລັດ, ຕໍ່ຄະນະນຳກະຊວງປ້ອງກັນປະເທດ ທີ່ໄດ້ເອົາໃຈໃສ່ໃນການຊີ້ນຳນຳພາກຳລັງປະກອບອາວຸດ ຫຼື ກອງທັບ, ເຮັດໃຫ້ກອງທັບສາມາດປະຕິບັດໜ້າທີ່ໄດ້ ແລະ ກະມີຄວາມເຕີບໃຫຍ່ຂະຫຍາຍຕົວເຂັ້ມແຂງ ກາຍເປັນກອງທັບທີ່ມີແບບແຜນທັນສະໄໝຢ່າງບໍ່ຢຸດຢັ້ງ ແລະ ກະຂໍອວຍພອນໃຫ້ແກ່ຄະນະນຳຂອງກະຊວງປ້ອງກັນປະເທດ ຈົ່ງມີຄວາມຜາສຸກ ແລະ ກະມີພະລານາໄມສົມບູນ ແລະ ມີຜົນສຳເລັດໃນໜ້າທີ່ວຽກງານຊີ້ນຳນຳພາກຳລັງປະກອບອາວຸດ ກໍຄືກອງທັບກ້າວຂຶ້ນຕາມທິດທີ່ພັກ ແລະ ລັດໄດ້ກຳນົດໄວ້. ແລະ ກະຂໍອວຍພອນໃຫ້ແກ່ບັນດາສະຫາຍໃນຄະນະພັກ, ຄະນະກຳມະການ, ພະນັກງານ ສະມາຊິກພັກ ແລະກະນັກຮົບ, ນັກຮຽນ, ນັກສຶກສາ ທີ່ໄດ້ເອົາໃຈໃສ່ປະຕິບັດໜ້າທີ່ຕາມການມອບໝາຍຂອງກົມກອງການຈັດຕັ້ງ. ຂໍຂອບໃຈ. ທ່ານຜູ້ຊົມ, ຕໍ່ໄປຈະໃຫ້ບັນດາທ່ານໄດ້ໄປຕິດຕາມຂ່າວພາກສະໜາມ, ເຊິ່ງວ່າກອງພັນທະຫານຮາບທີ 10 ກອງພັນໃຫຍ່ 501 ສຸມໃສ່ການປັບປຸງກໍ່ສ້າງກົມກອງວັດທະນະທຳ, ນັກຮົບວັດທະນະທຳ. ວຽກງານປັບປຸງກໍ່ສ້າງກົມກອງແມ່ນວຽກງານໜຶ່ງທີ່ສຳຄັນ. ຄະນະພັກຄະນະບັນຊາໄດ້ເອົາໃຈໃສ່ຕໍ່ກັບວຽກງານດັ່ງກ່າວ ເພື່ອເຮັດໃຫ້ກົມກອງມີຄວາມເຂັ້ມແຂງໜັກແໜ້ນໃນທຸກດ້ານ. ໃນນັ້ນ, ກອງພັນ 10 ທີ່ຂຶ້ນກັບກອງພັນໃຫຍ່ 501 ກອງພົນທະຫານຮາບທີ 5 ໄດ້ເອົາໃຈໃສ່ການປັບປຸງກໍ່ສ້າງກົມກອງ ຕິດພັນກັບການສ້າງນັກຮົບວັດທະນະທຳ, ກົມກອງວັດທະນະທຳ. ເພື່ອຍົກສູງການປັບປຸງພື້ນຖານໂຄງລ່າງໃຫ້ແໜ້ນໜາຖາວອນ, ຕິດພັນກັບສ້າງກົມກອງວັດທະນະທຳ, ນັກຮົບວັດທະນະທຳ, ກອງພັນທະຫານຮາບທີ 10 ກອງພັນໃຫຍ່ 501 ກອງພົນທະຫານຮາບທີ 5 ແມ່ນກົມກອງໜຶ່ງທີ່ໄດ້ເປັນເຈົ້າການສ້າງໃຫ້ກົມກອງມີຄວາມໜັກແໜ້ນເຂັ້ມແຂງ. ໃນນັ້ນໄດ້ຖືເອົາການສຶກສາອົບຮົມການເມືອງນຳພາແນວຄິດໃນຖັນແຖວພະນັກງານນັກຮົບໃຫ້ມີແນວຄິດອຸ່ນອຽນທຸ່ນທ່ຽງ, ເຊື່ອໝັ້ນຕໍ່ການນຳພາຂອງພັກ. ພ້ອມນັ້ນຍັງໄດ້ເຊື່ອມຊຶມເອກະສານທີ່ສຳຄັນຂອງຊາດ, ຂອງພັກ, ຂອງກອງທັບ, ໂດຍສະເພາະແມ່ນການຈັດຕັ້ງປະຕິບັດລະບອບລະບຽບວ່າດ້ວຍເຈັດລະບອບ 18 ວຽກ ໃນມື້ໜຶ່ງຂອງກອງທັບວາງອອກ. ໃນນັ້ນແມ່ນການເຄົາລົບທຸງ, ການມ້ຽນມັດບ່ອນຢູ່ອາໄສໃຫ້ສະອາດຈົບງາມ, ການຄົ້ນຄວ້າເຊື່ອມຊຶມເອກະສານຂັ້ນກອງຮ້ອຍ, ກອງພັນ. ໄປພ້ອມກັນນັ້ນກໍໄດ້ເພີ່ມພູນຜະລິດຜົນດ້ວຍການປູກພືດຜັກເພື່ອປ້ອນເຂົ້າເຮືອນຄົວລວມ. ຈັ່ງຊັ້ນ ກົມກອງພວກເຮົາໃນໄລຍະຜ່ານມາ ກໍໄດ້ພ້ອມກັນຈັດຕັ້ງປະຕິບັດດ້ານຂະບວນການຕ່າງໆ ໂດຍສະເພາະແມ່ນຂະບວນການຈັດຕັ້ງປະຕິບັດສີ່ໜ້າທີ່ໃຫຍ່ 26 ແຜນງານຂອງຄະນະພັກກະຊວງປ້ອງກັນປະເທດວາງອອກ ໄດ້ມີຜົນສຳເລັດໃນຫຼາຍດ້ານ. ບັນຫາທີໜຶ່ງ ກົມກອງພວກເຮົາໄດ້ເອົາໃຈໃສ່ກ່ຽວກັບວຽກງານຫັນລົງກໍ່ສ້າງຮາກຖານການເມືອງ. ຄະນະພັກຄະນະບັນຊາພວກເຮົາໄດ້ເອົາໃຈໃສ່ຈັດຕັ້ງປະຕິບັດກໍ່ສ້າງຮາກຖານການເມືອງ, ກໍໄດ້ປະສານສົມທົບກັບອຳນາດການປົກຄອງທ້ອງຖິ່ນ, ນຳເອົາເນື້ອໃນຕ່າງໆ ລົງສູ່ພື້ນຖານອຳນາດການປົກຄອງ, ກໍຄືຕາມສີ່ເນື້ອໃນ ສີ່ຄາດໝາຍ. ໃນໄລຍະຜ່ານມາ, ກົມກອງພວກເຮົາໄດ້ເຄື່ອນໄຫວໃນຂອບເຂດຄວາມຮັບຜິດຊອບ ມີຢູ່ສາມກຸ່ມ ແລະ ກໍມີແປດໝູ່ບ້ານທີ່ກົມກອງຮັບຜິດຊອບ. ຖືວ່າສະພາບກົມກອງໃນຂອບເຂດດັ່ງກ່າວ ມີຄວາມສະຫງົບໂດຍພື້ນຖານ. ບັນຫາທີສອງ ກ່ຽວກັບວຽກງານສຶກສາອົບຮົມການເມືອງນຳພາແນວຄິດ, ກົມກອງພວກເຮົາກໍໄດ້ເອົາໃຈໃສ່ວຽກງານດັ່ງກ່າວນີ້ເປັນວຽກງານແຖວໜ້າເນາະ, ເຮັດໃຫ້ພະນັກງານນັກຮົບຢູ່ໃນກົມກອງມີແນວຄິດໜັກແໜ້ນ ເຊື່ອໝັ້ນຕໍ່ແນວທາງແຜນນະໂຍບາຍຂອງພັກ, ກົດໝາຍຂອງລັດ ແລະ ເຮັດສຳເລັດໜ້າທີ່ຂອງຕົນຕາມການມອບໝາຍຂອງຂັ້ນເທິງ, ກໍຄືພໍ່ແມ່ປະຊາຊົນມອບໝາຍໃຫ້. ການຈັດຕັ້ງປະຕິບັດການສ້າງກົມກອງວັດທະນະທຳ, ນັກຮົບວັດທະນະທຳ ມາຮອດປັດຈຸບັນແມ່ນສາມາດຮັບປະກັນໄດ້ອາຄານທີ່ຢູ່ອາໄສເຂົ້າສູ່ລະບົບແໜ້ນໜາຖາວອນ 95 ສ່ວນຮ້ອຍ. ພ້ອມກັນນັ້ນກໍໄດ້ປະດັບປະດາຄ້າຍຄູດ້ວຍທຸງຊາດ, ທຸງພັກ, ທຸງທິວ ແລະ ປ້າຍຄຳຂວັນ ເພື່ອໃຫ້ສອດຄ່ອງກັບຄວາມເປັນຈິງໃນການສ້າງກົມກອງວັດທະນະທຳ ແລະ ນັກຮົບວັດທະນະທຳ. ທ່ານຜູ້ຊົມ, ຕະຫຼອດໄລຍະທີ່ຜ່ານມາ, ກົມກອງດັ່ງກ່າວໄດ້ເອົາໃຈໃສ່ຕໍ່ກັບການຈັດຕັ້ງປະຕິບັດໜ້າທີ່ວຽກງານຂອງກົມກອງດ້ວຍຄວາມຮັບຜິດຊອບສູງ, ຕິດພັນກັບວຽກງານປັບປຸງກໍ່ສ້າງກົມກອງ ໄປພ້ອມກັບການສ້າງເສດຖະກິດ, ແກ້ໄຂຊີວິດການເປັນຢູ່ຂອງພະນັກງານນັກຮົບໃຫ້ນັບມື້ດີຂຶ້ນເທື່ອລະກ້າວ. ທ່ານຜູ້ຊົມ, ຕໍ່ໄປຈະໃຫ້ບັນດາທ່ານໄດ້ໄປຕິດຕາມການລາຍງານຂ່າວຕ່າງປະເທດ. ສະບາຍດີທ່ານຜູ້ຊົມທີ່ເຄົາລົບ, ຕ້ອນຮັບບັນດາທ່ານເຂົ້າສູ່ການລາຍງານຂ່າວຕ່າງປະເທດ, ເຊິ່ງມື້ນີ້ກໍມີຫຼາກຫຼາຍເຫດການທີ່ເກີດຂຶ້ນໃນຕ່າງປະເທດ ນຳມາສະເໜີໃຫ້ບັນດາທ່ານໄດ້ຕິດຕາມຮັບຊົມ. ນັກບິນອະວະກາດຈີນສຳເລັດການຝຶກຊ້ອມໃນຖ້ຳຄັ້ງທຳອິດຢ່າງຈົບງາມ. ຫວ່າງມໍ່ໆນີ້, ການຝຶກຊ້ອມໃນຖ້ຳຄັ້ງທຳອິດຂອງນັກບິນອະວະກາດຈີນ ທີ່ຈັດຂຶ້ນຢູ່ເຂດອູຫຼົງ ນະຄອນຈຸງກິງ ໄດ້ສຳເລັດຜົນຢ່າງຈົບງາມ. ນັກບິນອະວະກາດ 28 ຄົນໄດ້ເຂົ້າຮ່ວມການຝຶກຊ້ອມດັ່ງກ່າວ. ການຝຶກຊ້ອມໃນຖ້ຳທີ່ດຳເນີນເປັນເວລາເກືອບ 1 ເດືອນນັ້ນ ລວມມີ 10 ກວ່າລາຍການ ເຊັ່ນ ການຕິດຕາມວັດແທກສະພາບແວດລ້ອມ, ການສຳຫຼວດ ແລະ ແຕ້ມແຜນທີ່ຖ້ຳ, ການຈຳລອງການສື່ສານລະຫວ່າງອະວະກາດກັບໜ່ວຍໂລກ, ການຝຶກຊ້ອມຈິດໃຈຂອງທີມງານ ແລະ ອື່ນໆ. ນັກບິນອະວະກາດທີ່ເຂົ້າຮ່ວມການຝຶກຊ້ອມໄດ້ແບ່ງອອກເປັນສີ່ຈຸ, ຜັດປ່ຽນກັນປະຈຳໃນຖ້ຳທີ່ມີອຸນຫະພູມສະເລ່ຍ 8 ອົງສາ ແລະ ມີຄວາມຊຸ່ມສູງເຖິງ 99% ເປັນເວລາ 6 ວັນ 5 ຄືນ ໃນໄລຍະປະຈຳຢູ່ຖ້ຳ. ນັກບິນອະວະກາດແຕ່ລະຈຸບໍ່ພຽງແຕ່ຕ້ອງສຳເລັດໜ້າທີ່ຕ່າງໆທີ່ກຳນົດໄວ້ ເຊັ່ນ ການສຳຫຼວດຖ້ຳ, ການຄົ້ນຄວ້າວິທະຍາສາດ ແລະ ອື່ນໆ, ຍັງຕ້ອງເຄື່ອນໄຫວຜ່ານຊ່ອງທາງທີ່ແຄບທີ່ສຸດ ແລະ ຜ່ານການທົດສອບຮ່າງກາຍພາຍໃຕ້ສະພາບແວດລ້ອມທີ່ຂ້ຽວຂາດທີ່ສຸດ ແລະ ຕ້ອງເອົາຊະນະສິ່ງທ້າທາຍຕ່າງໆ ເຊັ່ນ ຄວາມຢ້ານກົວຕໍ່ຄວາມມືດ, ການຂາດການຮັບຮູ້ທາງປະສາດສຳຜັດ ແລະ ອື່ນໆ. ເຕັກໂນໂລຊີຜະລິດ, ດຳເນີນງານ ແລະ ບົວລະບັດຮັກສາບໍ່ແກັດທຳມະຊາດທະເລຊັ້ນເລິກຂອງຈີນ ຢູ່ລະດັບນຳໜ້າຂອງໂລກ. ຂ່າວສານ CRI ລາຍງານໃນວັນທີ 2 ມັງກອນຜ່ານມາວ່າ, ແຫຼ່ງຂ່າວຈາກບໍລິສັດນ້ຳມັນເຊື້ອໄຟທະເລຈີນໃຫ້ຮູ້ວ່າ, ຫວ່າງມໍ່ໆມານີ້, ບໍ່ແກັດທຳມະຊາດ ດິບຊີເລັກ 1 ເຊິ່ງເປັນບໍ່ແກັດທຳມະຊາດໃຫຍ່ທີ່ສຸດທາງທະເລຂອງຈີນ ໄດ້ສຳເລັດການສົ່ງນ້ຳມັນດິບອອກມາດ້ວຍກຳປັ່ນລຳທີ 100 ເຮັດໃຫ້ການຜະລິດນ້ຳມັນ ແລະ ແກັດທຳມະຊາດໃນປີ 2025 ມີຫຼາຍກວ່າ 4.5 ລ້ານໂຕນ, ທຽບເທົ່ານ້ຳມັນດິບ ເຊິ່ງມີຂະໜາດເທົ່າທຽມກັບບໍ່ນ້ຳມັນທາງບົກຂະໜາດກາງ ແລະ ເປັນຂີດໝາຍສະແດງໃຫ້ເຫັນວ່າ ເຕັກໂນໂລຊີດຳເນີນງານ ແລະ ບົວລະບັດຮັກສາບໍ່ແກັດທຳມະຊາດທະເລຊັ້ນເລິກຂອງຈີນ ໄດ້ຢູ່ລະດັບນຳໜ້າຂອງໂລກ. ປັດຈຸບັນປະລິມານການຜະລິດແກັດທຳມະຊາດໄດ້ບັນລຸເຖິງ 5 ຕື້ແມັດກ້ອນ. ແຕ່ລະປີຈະສາມາດກັ່ນເອົານ້ຳມັນເຫຼວຈາກແກັດທຳມະຊາດໄດ້ຫຼາຍກວ່າ 400,000 ໂຕນ. ທ່ານຜູ້ຊົມ ແລະ ທັງໝົດນັ້ນກໍແມ່ນຂ່າວສານຕ່າງປະເທດທີ່ໄດ້ນຳມາສະເໜີໃຫ້ບັນດາທ່ານໄດ້ຕິດຕາມຮັບຊົມ. ຕໍ່ໄປກັບຄືນເຂົ້າສູ່ການລາຍງານຂ່າວຈາກທາງສະຖານີ. ທີ່ຜ່ານໄປນັ້ນກໍແມ່ນຂ່າວທັງໝົດທີ່ທາງພາກຂ່າວນຳມາສະເໜີຕໍ່ກັບບັນດາທ່ານ. ມາຮອດນີ້ເວລາຂອງທາງພາກຂ່າວກໍໄດ້ໝົດເວລາພຽງເທົ່ານີ້. ທ່ານສາມາດຕິດຕາມຮັບຊົມຍ້ອນຫຼັງໄດ້ຕື່ມທີ່ເຟສບຸກເພຈ LATV ຫຼື ຢູທູບ LATV. ສຳລັບມື້ນີ້ລາທ່ານຜູ້ຊົມໄປກ່ອນ. ສະບາຍດີ.